ໄປຊິງຫຼຽນຄຳແລ້ວຄືສີຄຳ ເຈົ້າ ລຸ້ນນ້ຳໜັກ ຄວາມເປັນມວຍຂອງຟີລິບປິນນີ້ດີກວ່າ ແຕ່ວ່າກຳລັງໃຈເຮົາດີກວ່າ. ຊາລູດາຣີ ພົບກັບໄຊຍະພອນ ສີແດງນັ້ນຟີລິບປິນ ເດີນໜ້າເລີຍ ເປັນມວຍຊ້າຍ ໄຊຍະພອນຂວາ. ວ່າກັນວ່າຊ້າຍຈະໄດ້ປຽບ ແຕ່ຕ້ອງເບິ່ງຕົວຈິງ ບໍ່ແມ່ນຈະໄດ້ປຽບສະເໝີໄປ. ໂອ້ ທ່າເລີຍ ທ່າແລກເລີຍ ເບິ່ງ ການເຂົ້າມວຍນີ້ເຮັດຄືວ່າຄຽດໃຫ້ກັນມາດົນ ເດີນໜ້າອອກໝັດຊ້າຍເນັ້ນໆ ຫວັງນັອກຢ່າງດຽວ. ໂອ້ ມາແລ້ວ ຕ້ອງກັນໃຫ້ດີ ແລະກໍໂຕ້ໃຫ້ໄດ້. ເອົາລະ ຊ້າຍຕັດລຳຕົວ ໂອ້ ໝັດຕັດລຳຕົວນີ້ອັນຕະລາຍ ໝັດຂອງທາງດ້ານ ຂວາ ໂອ້ຍ ໝັດຕັດລຳຕົວນີ້ ບອກວ່າອັນຕະລາຍໜັກໆທັງນັ້ນ. ໄຊຍະພອນກໍຕ້ອງເຕັ້ນ ຕ້ອງຫຼົບ ຕ້ອງນັ້ນ ຢ່າໄປເປີດທ້ອງຫຼາຍ. ໂອ້ໂຫ ເລີ່ມຕົ້ນມານີ້ຟີລິບປິນນີ້ລຸຍເລີຍ. ໂອ້ ຊົກຕາມໃບສັ່ງເລີຍວ່າ ພວກເຈົ້າພາບ. ໂອ້ໂຫ ບວກກັນອັນຕະລາຍ. ມາແລ້ວຊ້າຍຂອງຟີລິບປິນ. ໂອ້ ນັກມວຍຄົນນີ້ກິນຫຍັງມາ ຄືວ່າ ເລືອດຮ້ອນ ເລືອດຮ້ອນໃຈຮ້ອນ ຢາກຈະຫວັງວ່າຈະເອົາຄະແນນຍົກນີ້ຮອງທ້ອງໄວ້ກ່ອນ. ເບິ່ງການຊົກແລ້ວບໍ່ຫວັງຄະແນນ ຫວັງນັອກ ອອກໝັດແຂງແຮງ. ໂອ້ໂຫ ນີ້ໝັດລຳຕົວອັນຕະລາຍອີ່ຫຼີ ບໍ່ເຫັນຕີໜ້າເລີຍ ເອົາລຳຕົວຢ່າງດຽວ. ກ້ອງໃຫຍ່ມາແລ້ວ ເວົ້າແລ້ວກໍຕີໜ້າໃຫ້ເບິ່ງເລີຍ ຫາມໃສ່ຝ່າມືເມື່ອກີ້ນີ້. ເອົາອີກແລ້ວ ໝັດຕັດລຳຕົວ. ສີຄາມນັ້ນຕ້ອງກາດສູງເອົາໄວ້ ແລ້ວກໍບວກ. ໂອ້ຍ ຂວາຂອງສີຄາມ ຄະແນນຂຶ້ນຫຼືບໍ່? ເອົາແລ້ວ ມາແລ້ວ ໜຶ່ງໝັດແລ້ວ ແຮ່ງຢູ່ບໍ່ໄດ້ແລ້ວ ເປັນແບບນີ້ ຟີລິບປິນແຮ່ງຢູ່ບໍ່ໄດ້ແລ້ວ. ໂອ້ ອອກມາຕີເອົາ ຕີເອົາ ຄະແນນບໍ່ຂຶ້ນ. ສີຄາມດັກໝັດດຽວໄດ້ເລີຍ. ເຂົ້າໄປ ໄຊຍະພອນ ໄປລົງກັບສີຄາມ ເພາະວ່າສີຄາມຊະນະ. ຂໍອະໄພ. ໂອ້ ນີ້ໄຊຍະພອນ. ໂອ້ຍ ໝັດຕັດລຳຕົວອີກແລ້ວ. ກາດຢ່າຕົກ ເພາະວ່າໝັດຕັດລຳຕົວຂອງນັກມວຍຟີລິບປິນນີ້ເພື່ອປົດກາດ. ມາແລ້ວ ສວນລຳຕົວຢ່າງດຽວ ບໍ່ຊັດເຈນ ບໍ່ເບິ່ງໃສລະ ຟີລິບປິນນີ້ເບິ່ງແຕ່ທ້ອງ. ໄຊຍະພອນກໍຕ້ອງກັນໃຫ້ດີ. ຂໍອີກໝັດໜຶ່ງ ດຶງຈັງຫວະແລ້ວອອກໝັດ ດຶງໄດ້ ເຂົ້າມຸມອັນຕະລາຍ. ເອົາແລ້ວ ຊ້າຍດັກໄດ້ ຂວາໄດ້ ແຕ່ວ່າຄະແນນບໍ່ຂຶ້ນ. ເຖິງຈະໄປຢູ່ໃນມຸມເດັດຂາດ ຕ້ອງອອກມານອກ ເຂົ້າມຸມ. ຊົກກັບມວຍແບບນີ້ຢ່າເຂົ້າມຸມ ຕ້ອງຖອຍ ຕ້ອງເຕັ້ນ. ແລ້ວຊົກແບບນີ້ບໍ່ຖືກສີຄາມນີ້ ບໍ່ຖືກກັນໄຊຍະພອນນີ້ ແຮງເຂົາກໍຈະໝົດໄປ. ເຈົ້າ ເພາະວ່າອອກໝັດໄປບໍ່ຖືກນີ້ ໄປຖືກອາການ ກຳລັງກໍຈະໝົດໄປ. ເພາະນັ້ນກຳລັງໃຈເນາະ ອອກໄປ 10 ໝັດບໍ່ຖືກຈັກໝັດນີ້ ກຳລັງໃຈມັນຈະເສຍ. ໄຊຍະພອນຖອຍ ເອົາແລ້ວ ໝັດໜ້າຕັດໄດ້ ຄະແນນບໍ່ຂຶ້ນ. ເອົາ ດຶງຈັງຫວະນີ້ ຕ້ອງບອກວ່າອັນຕະລາຍ ນັກມວຍຟີລິບປິນຄົນນີ້ ເດີນໜ້າຕະຫຼອດ. ກຳມະການ ໂອ້ ຟີລິບປິນຈະໄດ້ກຳລັງໃຈ ຄະແນນກໍຈະຂຶ້ນໄປ 1 ຕໍ່ 1. ໄດ້ມາອີກແລ້ວ ຂຶ້ນຫຼືບໍ່? ແລກເລີຍ ໄຊຍະພອນ ຫ້າມກົດ. ແຕ້ມນັ້ນຟີລິບປິນນຳໄຊຍະພອນສອງໝັດ. ໄຊຍະພອນນີ້ກໍຄຸມສະຖານະການ ເພາະວ່າອາດຈະໄປສູ້ຍົກສຸດທ້າຍ ຕ້ອງກັນເອົາໄວ້ກ່ອນ. ໝວກກັນນັອກນັ້ນຕ້ອງສວມ. ເອົາແລ້ວ ໄລ່ມາໜຶ່ງໝັດແລ້ວ. ດຽວນີ້ເລີ່ມກຳລັງໃຈ. ເອົາລະ ໄຊຍະພອນເດີນໜ້າ ດັນເຂົ້າໄປເລີຍ ບໍ່ຖອຍ ສວມໝວກກັນນັອກ ດັກໄດ້ແລ້ວ. ຊ້າຍ ບໍ່ແມ່ນທຳມະດາ ໄຊຍະພອນ ແຕ່ຄະແນນບໍ່ຂຶ້ນ. ໃຊ້ແຮງຫຼາຍອີ່ຫຼີ ເຈົ້າ ເປືອງແຮງນັກມວຍຟີລິບປິນ. ຍົກທ້າຍໆນີ້ ເບິ່ງວ່າແຮງຈະເຫຼືອສ່ຳນີ້ບໍ່ ແລ້ວຈະເປັນໂອກາດຂອງໄຊຍະພອນບໍ່? ຄະແນນກໍຍັງບໍ່ຫ່າງ ຕາມຫຼັງຂຶ້ນໜຶ່ງໝັດເທົ່ານັ້ນ. ເອົາລະ ທ່ານຜູ້ຊົມ ສົ່ງໃຈໄປເຊຍໄຊຍະພອນ ປ້ອງກັນໃຫ້ດີໆ. ມວຍເດີນໜ້ານີ້ຈະຫຼວມເນາະ ຖ້າດຶງຈັງຫວະດີໆນີ້ຈະໄດ້ຄະແນນເປັນກອບເປັນກຳ ເພາະວ່າມວຍເດີນໜ້າມັນນີ້ມັນຈະຫຼວມໄປໝົດ ເງືອດປັບ ຄູ່ຕໍ່ສູ້ອອກກ່ອນແລ້ວ. ໂດຍສະເພາະຄວາມໄວ ສາຍຕາຕ້ອງໄວ ຕ້ອງຫຼົບ ຕ້ອງຢ່າຢູ່ຈຸດມຸມ ໄປຢູ່ຈຸດມຸມແຄບນີ້ ໜີບໍ່ອອກນີ້ອັນຕະລາຍ. ໂອ້ຍ ໝັດນີ້ ກຳມະການບອກວ່າຫ້າມດັນ ແລ້ວກໍຫ້າມອອກ. ຟີລິບປິນມາແຂງແຮງ. ໄຊຍະພອນກໍດັກຊ້າຍຄືກັນ. ໜີບໄປແບບນີ້ເຂົ້າທາງເລີຍ. ຕ້ອງໜີບໄວ້ ເພາະວ່າຟີລິບປິນກົ້ມມາຕ່ຳ. ເອົາລະ ເຫຼືອອີກ 38 ວິນາທີ ຕ້ອງຫຼົບ ຄະແນນກໍຕ້ອງຄຸມໄວ້ໃຫ້ດີ ບໍ່ຕ້ອງຫ່າງຫຼາຍ ຫ່າງສ່ຳນີ້ພໍດີ ມາເປັນຊຸດ ຕ້ອງຍົກ ຍົກກາດ ຢ່າໄປກາດຕົກ ດຶງຈັງຫວະ ຕ້ອງຫຼອກ ໂຊລີລາຫຼອກລໍ້ແບບນີ້ ສວຍງາມ. ເອົາແລ້ວ ຊ້າຍຂວາ ສີ່ແລ້ວ ໂອ້ໂຫ ຂຶ້ນສີ່ຄະແນນແລ້ວຕອນນີ້ ກຳລັງໃຈມາແບບນີ້ 10 ວິນາທີສຸດທ້າຍ ຢ່າເຜີ ໄລ່ມາສະເໝີແລ້ວ. ອ້າວ ກຳມະການ ໃຫ້ເຕືອນວ່າກາດ ອ້າວ ເຂົ້າອີກແລ້ວ ດຶງບັດ ໄດ້ແລ້ວ. ໂອ້ ນຳ ໄປແລ້ວ ສະໄລດາດີ ຍົກສຸດທ້າຍແລ້ວຕອນນີ້ ຍົກສຸດທ້າຍໄດ້ມາໜຶ່ງໝັດ ຫຼັງຈາກທີ່ຕາມຫຼັງ ໂອ້ ກໍຍັງແຂງແຮງຢູ່ຄືເກົ່າ. ໂອ້ ຍັງລຸຍຕໍ່. ໂອ້ ບໍ່ແມ່ນທຳມະດາ. ໂອ້ຍ ມາຕັດລຳຕົວນີ້ ຕ້ອງບລັອກ ຕ້ອງກັນ ແລ້ວກໍ ເອົາແລ້ວ ມາອີກແລ້ວ ຂຶ້ນຢູ່ບໍ່? ຍັງບໍ່ຂຶ້ນ. ໂອ້ໂຫ ໂອ້ ເຕັມໆເລີຍ ຈັງຫວະເມື່ອກີ້ນີ້. ນີ້ແຫຼະ ສີຄາມດຶງຈັງຫວະໄດ້ນີ້ ໄດ້ເລີຍ ຕ້ອງດຶງແບບນີ້ແລ້ວ ຕ້ອງບວກໃຫ້ຫຼົບໄດ້. ເອົາລະ ຊ້າຍ ຊົກໃກ້ໆນີ້ບໍ່ໄດ້ຄະແນນ ນົວເນຍກັນແບບນີ້ບໍ່ໄດ້. ກາດຂອງຟີລິບປິນກໍເລີ່ມເປີດອອກແລ້ວ ມາຍົກທີສາມນີ້ ບລັອກໄດ້ແບບນີ້ລະດີ. ໂອ້ຍ ບວກໄປອີກແລ້ວ ເຂົ້າຊອກຄໍ. ຂຶ້ນ 6 ຕໍ່ 4 ແລ້ວ. ໂອ້ໂຫ ເອົາລະ ຕອນນີ້ສົ່ງໃຈໄປເຊຍທ່ານຜູ້ຊົມ. ເອົາລະ ຕ້ອງດຶງຈັງຫວະແບບນີ້. ເອົາແລ້ວ ເລີ່ມຈະອອກທະເລ. ເອົາແລ້ວ ເຂົ້າອີກ. ຄະແນນຂຶ້ນບໍ່? ຕ້ອງດຶງຈັງຫວະແລ້ວບວກດີໆ ດີ ໄຊຍະພອນນີ້ກໍຈະມີໂອກາດໄດ້ປຽບເລີຍ. ຂໍອີກຫ່າງໆແດ່ຈັກໜຶ່ງໝັດ. ຢ່າເຂົ້າມຸມເດັດຂາດ. ມາສັງເກດເບິ່ງໝັດຂອງຟີລິບປິນເລີ່ມຈະບໍ່ເຂົ້າເປົ້າແລ້ວປັດຈຸບັນນີ້. ບໍ່ເຂົ້າເປົ້າແລ້ວ ກໍເຫັນດຶງ ຈະສັງເກດເນາະ ໝັດ ໂອ້ຍ ຊ້າຍອີກ ໝັດຂ້າມໄປຂ້າມມາ ດັນອອກ ຍູ້ອອກ. ເອົາແລ້ວ ໝັດເລີ່ມບໍ່ເຂົ້າແລ້ວ ແຕ່ວ່າຍັງອັນຕະລາຍຢູ່ ໝັດຕັດລຳຕົວ. ແລ້ວເຂົ້າທາງກົດແບບນີ້ດີ ແຕ່ຖືກເຕືອນ. ກຳມະການບອກຢ່າກົດຄູ່ຕໍ່ສູ້ລົງໄປ. ເອົາຕໍ່ ຟີລິບປິນຍັງລຸຍຕໍ່. ກາດຕ້ອງສວມໃຫ້ດີ ໝວກກັນນັອກຕ້ອງສວມ. ໂອ້ ສີຄາມເຂົ້າໄປແລ້ວ ໄຊຍະພອນຈະເປັນຜູ້ທີສອງບໍ່? 8 ຕໍ່ 4 ແລ້ວຕອນນີ້. ໂອ້ ເຄິ່ງຕໍ່ເຄິ່ງ. ເບິ່ງການອອກໝັດຂອງຟີລິບປິນນັ້ນເລີ່ມທົ່ວທີບແລ້ວ. ເຈົ້າ ເລີ່ມບໍ່ເຂົ້າເປົ້າແລ້ວ. ເລີ່ມອອກທະເລ ອອກ ຮູ້ມວຍບໍ່ດີແລ້ວ ປັດຈຸບັນນີ້. ໂອ້ ເວົ້າງ່າຍໆ ຮູ້ມວຍບໍ່ດີ. ສີຄາມນັ້ນໂຊ ເອົາໄປ ໄຊຍະພອນເລີ່ມໂຊສາຍຕາແລ້ວ. ຕ້ອງກັນໄວ້ ຕ້ອງອັນນັ້ນໄວ້ ເພື່ອວ່າຮັກສາສຸຂະພາບ ເຈົ້າ ໃນຮອບຕໍ່ໄປ ຮອບຕໍ່ໄປ ບໍ່ແມ່ນວ່າຈະໄປແລກ. ເອົາລະ ທ່ານຜູ້ຊົມ ສົ່ງໃຈເລີຍ. ຕັດລຳຕົວບໍ່ເຂົ້າ. ເລີ່ມລະ ເລີ່ມໝົດ. ນີ້ງ່າຍໆເລີຍ ເຫັນງ່າຍໆວ່າເລີ່ມໝົດແລ້ວ ຫາຍໃຈຍາກແລ້ວ. ແຂ້ວຢາງນັ້ນເລີ່ມໃຫຍ່ຂຶ້ນ ໃຫຍ່ຂຶ້ນ ເພາະວ່າຫາຍໃຈລຳບາກແລ້ວສຳລັບນັກມວຍຟີລິບປິນ. ໂອ້ຍ ຊ້າຍ ຊ້າຍ ຊ້າຍອີກແລ້ວ. ເກົ້າ ໂອ້ ເກົ້າແລ້ວຕອນນີ້. ໂອ້ຍ ເອົາແລ້ວ ຕ້ອງພະຍາຍາມຢ່າເຂົ້າມຸມສິ ເຂົ້າໄປ ໄຊຍະພອນ. ແມ່ນແລ້ວ ໄຊຍະພອນນີ້ອ່ານກິນແລ້ວ ກຽມນັບຖອຍຫຼັງເລີຍທ່ານຜູ້ຊົມ ນັບຖອຍຫຼັງ ເປັນຜູ້ທີສອງຈະໄປຊິງຫຼຽນຄຳ. ໂອ້ຍ ສີຄາມ ຟີລິບປິນ ເອົາເຂົ້າໄປ ກໍ ເຈົ້າ ອອກຕະຫຼອດເລີຍຟີລິບປິນ. ໄຊຍະພອນກໍຄົງຮູ້ວ່າທຸກຄົນກຳລັງສົ່ງໃຈໄປເຊຍຢູ່. ໂອ້ ແຕ່ວ່າໝັດຕັດລຳຕົວນີ້ກໍຍັງອັນຕະລາຍ. ເລີ່ມລະ ບອກແລ້ວວ່ານັກມວຍທີ່ອອກໝັດ ບໍ່ປະເມີນ ເລີ່ມ ກຳລັງຕົວເອງ ກຳລັງຕົວເອງກໍເລີ່ມໝົດແລ້ວ. ພຽງແຕ່ໄຊຍະພອນກົດໜ້ອຍດຽວນີ້ກໍເຊ ເລີ່ມບໍ່ແລກແລ້ວໄຊຍະພອນ. ແຕ່ກໍຍັງມີຄວາມພະຍາຍາມເທົ່ານັ້ນວ່າຟີລິບປິນ. ໂອ້ ຫວັງນັອກຢ່າງດຽວແລ້ວ. ເຈົ້າ ພົບກັບເຈົ້າພາບ. ອ້າວ ຊ້າຍໄດ້ອີກແລ້ວ ໝັດໜ້າ. ຄະແນນ ເອົາລະ ຕອນນີ້ນັບຖອຍຫຼັງແລ້ວ ຕອນນີ້ເຫຼືອ 10 ວິນາທີ 13 ວິນາທີເທົ່ານັ້ນ. ນັບໄປພ້ອມໆກັນນະທ່ານຜູ້ຊົມ. ຖ້າວ່າບໍ່ເກີດປາຕິຫານແທ້ໆນີ້ ໄຊຍະພອນນີ້ຈະເຂົ້າເປັນຜູ້ທີສອງແລ້ວ ຮອບຊິງຫຼຽນຄຳ. ອໍ ສອງລຸ້ນ ເຂົ້າໄປເຖິງສອງລຸ້ນ ສຳລັບມວຍສາກົນສະໝັກຫຼິ້ນຂອງລາວເຮົາ.